ເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນເນາະ. ສຳລັບນ້ອງໃດທີ່ວ່າຢາກມີແຜນ ຢາກເສັງ HSK4 ເນາະ ກະລອງມາຟັງຄລິບນີ້ເບິ່ງເນາະ. ເພາະວ່າຄລິບນີ້ ເລົາຊື່ຈະມາແນະນຳແຜນການຮຽນພາສາຈີນພາຍໃນ 6 ເດືອນ ເນັ້ນເວົ້າ ແລ້ວກະບວກກັບເສັງໃຫ້ຜ່ານ HSK4 ເນາະ ໂດຍໃຊ້ເວລາຮຽນປະມານ 2 ຫາ 3 ຊົ່ວໂມງຕໍ່ມື້ ແລ້ວກະຮຽນຢ່າງໜ້ອຍຫ້າມື້ຕໍ່ອາທິດເນາະ. ໂອເຄ ພວກເຮົາໄປເບິ່ງວ່າມັນຈະມີແຜນການເຮັດແນວໃດແດ່ເນາະ. ໂອເຄ ໄປເບິ່ງນຳກັນເລີຍ. ໂອເຄ ໃນເດືອນທີ 1 ຫາເດືອນທີ 2 ນີ້ ເຮົາຕ້ອງໄດ້ຮຽນພື້ນຖານໃນການເວົ້າ ບວກກັບ HSK1 ຫາ 2 ເນາະ. ເປົ້າໝາຍໃນເດືອນ 1 ຫາເດືອນ 2 ນີ້ ເດືອນ 1 ເດືອນ 2 ເວົ້າງ່າຍໆເນາະ ກໍຄືຕ້ອງໄດ້ຮຽນຄຳສັບພື້ນຖານໃຫ້ໄດ້ປະມານ 300 ຄຳເນາະ 300 ຄຳ ຫຼືວ່າຫຼາຍກວ່ານັ້ນກໍຍິ່ງດີເນາະ. ແລ້ວກະປະໂຫຍກໃນຊີວິດປະຈຳວັນ ແລ້ວກະເວົ້າປະໂຫຍກງ່າຍໆໃຫ້ໄດ້ເນາະ. ກໍຄືເຮົາຈະຮຽນຄຳສັບ HSK1 2 ຜ່ານແອັບຕ່າງໆ ຫຼືວ່າຜ່ານໃນແພລດຟອມ YouTube ກໍໄດ້ເນາະ. ຢູ່ນີ້ເລົາຊື່ຈະແນະນຳແອັບ Anki Hello Chinese ກັບ Duolingo ຫຼືວ່າຍັງມີແອັບອື່ນໆອີກ ບໍ່ວ່າຈະເປັນ Prego ຫຼືວ່າ ChatGPT ກໍໄດ້ຄືກັນເນາະ. ຕໍ່ມາ ຝຶກເວົ້າປະໂຫຍກສັ້ນໆ ຕົວຢ່າງ 你吃饭了吗？你吃饭了吗？我去学校，我去学校。你家在哪儿？你家在哪儿？ ຮຽນເວົ້າ ຝຶກເວົ້າປະໂຫຍກງ່າຍໆແບບນີ້ເນາະ. ແລ້ວຕໍ່ມາເຮົາກໍເວົ້າແບບ ເຂົາເອີ້ນວ່າ shadowing ຕົວຢ່າງກໍຄືຟັງແລ້ວກໍເວົ້າຕາມວິດີໂອທີ່ເຂົາເຈົ້າເວົ້າ ເຊິ່ງສາມາດໄປຝຶກຟັງໃນ YouTube ຫຼືວ່າແພລດຟອມຕ່າງໆກໍໄດ້ຄືກັນ. ຟັງແລ້ວເຮົາກໍເວົ້າຕາມວິດີໂອທີ່ເຂົາເຈົ້າເວົ້າຫັ້ນເນາະ. ຕໍ່ມາກໍຝຶກຂຽນສຽງພິນອິນ ບວກກັບອ່ານສຽງ ແລ້ວກໍທຽບກັບຄຳສັບຈິງ ກໍຄືໝາຍຄວາມວ່າເຮົາຝຶກຂຽນພິນອິນ ແລ້ວກໍເຮົາກໍມາທຽບກັບຕົວຫັນຊື່ ແລ້ວກໍອ່ານສຽງ ໃຫ້ເຮົາຈື່ວ່າຕົວຫັນຊື່ຕົວນີ້ຂຽນພິນອິນຂຽນແນວໃດ ອ່ານແນວໃດເນາະ. ອັນນີ້ມັນເດືອນທີ 1 ຫາເດືອນທີ 2 ເວົ້າງ່າຍຄືເດືອນ 1 ຫາເດືອນ 2 2 ເດືອນ ຢູ່ນີ້ 2 ເດືອນ ເດືອນ 1 ເດືອນ 2 ເຮົາຈະຮຽນປະມານນີ້ເນາະ. ແຜນການຂອງເຮົາຈະຮຽນປະມານນີ້. ໂອເຄ ຕໍ່ໄປເຮົາໄປເບິ່ງເດືອນທີ 3 ແລະ ເດືອນທີ 4 ເນາະ. ເດືອນທີ 3 ຫາເດືອນທີ 4 ຫຼືວ່າເດືອນທີ 3 ກັບເດືອນທີ 4 ນີ້ ເຮົາຕ້ອງຂະຫຍາຍຄຳສັບ ບວກກັບ HSK3 ກໍຄືເປົ້າໝາຍໃນເດືອນນີ້ກໍຄືຕ້ອງໄດ້ຈື່ເນາະ ຕ້ອງຈື່ໃຫ້ໄດ້ຄຳສັບປະມານ 600 ຄຳ 600 ຄຳຢູ່ໃນນີ້ຫະ. ໂອເຄ ຄຳເດີ ຢູ່ໃນນີ້ຂຽນຜິດ ພິມຜິດເນາະ 600 ຄຳເນາະ. ແລ້ວກໍເວົ້າປະໂຫຍກທີ່ຊັບຊ້ອນຂຶ້ນ ເວົ້າປະໂຫຍກແບບວ່າ ຈາກປະໂຫຍກງ່າຍໆ ເຮົາກໍເວົ້າແບບເພີ່ມເຂົ້າໄປໃຫ້ມັນຊັບຊ້ອນກວ່າເກົ່າເນາະ ແລ້ວກໍຟັງໃຫ້ໄດ້ດີຂຶ້ນກວ່າເກົ່າ ຝຶກຟັງໃຫ້ໄດ້ດີກວ່າເກົ່າອີກ ເພາະວ່າເສັງ HSK4 ນີ້ມັນຈະຕ້ອງໄດ້ອາໄສການຟັງ ການຟັງ ພາກການຟັງ ເຂົາເຈົ້າຈະເວົ້າໄວ ສະນັ້ນຕ້ອງຝຶກຟັງໃຫ້ໄດ້ດີກວ່າເກົ່າ. ກໍຄືເຮົາຈະຮຽນຄຳສັບ HSK3 ທຸກໆມື້ ອ່ານ ຂຽນ ສ້າງປະໂຫຍກ ແລ້ວກໍແປປະໂຫຍກໃຫ້ເຂົ້າໃຈເນາະ. ຕໍ່ມາກໍຝຶກສົນທະນາກ່ຽວກັບຕົວເອງ ຄອບຄົວ ການເດີນທາງ ການຊື້ເຄື່ອງ ແລ້ວກໍອື່ນໆ. ຕໍ່ມາຝຶກເວົ້າກັບ CC ຈະເປັນແອັບເດີ CC ຫຼືວ່າ ChatGPT AI ທີ່ເປັນພາສາຈີນເນາະ ເຊິ່ງເຮົາສາມາດໃຊ້ຂຽນຂໍ້ຄວາມ ຫຼືວ່າເຮົາຈະສົນທະນາເປັນການໂທແບບວິດີໂອເລີຍ. ຕໍ່ມາເຮົາຝຶກຟັງວິດີໂອສັ້ນໆຈາກ HSK3 listening practice ໃນຮູບແບບຕ່າງໆ ບໍ່ວ່າຈະຢູ່ໃນ YouTube ຫຼືວ່າ TikTok ແລ້ວກະແພລດຟອມອື່ນໆເນາະ. ເຮົາກະຝຶກຟັງ. ອັນນີ້ແມ່ນແຜນການເດືອນ 3 ແລະກະເດືອນ 4 ປະມານນີ້ເນາະ. ໂອເຄ ຕໍ່ໄປເຮົາໄປເບິ່ງເດືອນທີ 5 ຫາເດືອນທີ 6 ເດ້ ເຮົາຈະເຮັດຫຍັງແດ່. ຕໍ່ມາເດືອນ 5 ກັບເດືອນ 6 ເຮົາຕ້ອງມຸ່ງໄປສູ່ HSK 4 ແລ້ວກະຝຶກການເສັງເນາະ. ຝຶກການເສັງແບບໃດຫະ? ເປົ້າໝາຍໃນເດືອນ 5 ເດືອນ 6 ເຮົາຕ້ອງໄດ້ຄຳສັບຢ່າງໜ້ອຍ 1,200 ຄຳຂຶ້ນໄປເດີ. ອັນນີ້ຢ່າງໜ້ອຍໄດ້ 1,200 ຄຳຂຶ້ນໄປ ແລະກະສາມາດຟັງ ເວົ້າ ອ່ານ ຂຽນ HSK 4 ໄດ້ຢ່າງສົມບູນ. ຕ້ອງຝຶກຂຽນໃຫ້ໄດ້ ອ່ານໃຫ້ໄດ້ ເວົ້າໃຫ້ໄດ້ ຟັງໃຫ້ເຂົ້າໃຈເນາະ. ກໍຄືເຮົາຈະໄດ້ຮຽນໃຫ້ໄດ້ຄຳສັບ HSK 4 400 ຄຳສຸດທ້າຍໃຫ້ມັນໄດ້. ຕໍ່ມາແມ່ນເຮົາຈະຝຶກອ່ານບົດຄວາມ ຟັງ HSK 4 listening ແລະ ຈົດເອົາຕົວທີ່ວ່າມັນສຳຄັນ. ເພາະວ່າຫຼັງຈາກເຮົາຟັງ ເຮົາເສັງເນາະ ເຮົາເສັງມັນຈະມີພາກການຟັງໃຫ້ເຮົາຟັງ ແລ້ວກະເຂົາເຈົ້າຈະເວົ້າ ຫຼັງຈາກນັ້ນເຂົາເຈົ້າຈະຖາມ. ສະນັ້ນເຮົາຕ້ອງຈົດເອົາຕົວທີ່ສຳຄັນຂຶ້ນມາ ເພື່ອເວລາເຮົາໄປເສັງມັນຈະງ່າຍໃຫ້ເຮົາ. ຕໍ່ມາເຮົາຈະຝຶກຂຽນຂໍ້ຄວາມແບບຕອບຄຳຖາມ ຈະຝຶກຂຽນແບບຕອບຄຳຖາມ ເພາະວ່າໃນ HSK 4 ມັນຈະມີແບບທີ່ວ່າສ້າງເປັນປະໂຫຍກເດ້ ແລ້ວກະມີແບບທີ່ວ່າໝາຍຄຳຖາມ. ສະນັ້ນເຮົາຕ້ອງໄດ້ຝຶກ ຫຼືວ່າເຂົາເຈົ້າ ພາສາອັງກິດວ່າ ເຂົາເຈົ້າວ່າ HSK 4 writing. ຕໍ່ມາເຮົາຕ້ອງທົບທວນກັບບົດສອບເສັງ ຫຼືວ່າທວນຄືນບົດສອບເສັງຕົວຢ່າງ ຢູ່ໃນ HSK 4 ໃນແອັບບໍ ຫຼືວ່າໃນເວັບໄຊຕ່າງໆ. ມັນຈະມີເວັບໄຊທີ່ວ່າມີຂໍ້ສອບ HSK 4 ຫຼືພວກນ້ອງສາມາດໄປຟັງໃນ YouTube ກໍມີຄືກັນ. ຈະມີບົດເສັງ HSK ພາກການຟັງເນາະ, ແຕ່ວ່າຖ້າເຮົາຢາກໄດ້ພາກການຂຽນ ການອ່ານ ເຮົາຕ້ອງໄດ້ໄປເບິ່ງໃນເວັບໄຊ ມັນຈະມີ ແລ້ວກໍມີຄຳຕອບໃຫ້ເຮົາພ້ອມ. ຕໍ່ມາສຸດທ້າຍ ເວົ້າ ແລະ ບັນທຶກມື້ລະຫ້າປະໂຫຍກ ຫຼືວ່າຫຼາຍກວ່ານັ້ນກໍໄດ້ ແລ້ວຟັງກັບຄືນພ້ອມແກ້ໄຂ. ກໍຄືເຮົາກໍເວົ້າແລ້ວກໍບັນທຶກສຽງ ຫຼັງຈາກນັ້ນເຮົາກໍເອົາມາຟັງຄືນ ວ່າບ່ອນໃດທີ່ວ່າຍັງບໍ່ໄດ້ ເຮົາຕ້ອງໄດ້ປັບແກ້ໃຫ້ມັນໄດ້ ແລ້ວເຮົາກໍຈະເສັງຜ່ານ HSK 4 ແນ່ນອນ. ອັນນີ້ເປັນແຜນການຮຽນພາສາຈີນພາຍໃນ 6 ເດືອນ ໃຫ້ເວົ້າໄດ້ ແລ້ວກໍເສັງຜ່ານ HSK 4 ເນາະ. ໂອເຄ ແລະ ສຳລັບຄລິບວິດີໂອນີ້ກໍຈະ ລາວຊື່ກໍຈະແນະນຳພຽງແຕ່ເທົ່ານີ້ເນາະ. ລະຖ້ານ້ອງໃດສົນໃຈກໍລອງເອົາໄປນຳໃຊ້ເບິ່ງວ່າມັນຈະໄດ້ຜົນບໍ່ເນາະ. ອັນນີ້ເປັນແຜນການທີ່ລາວຊື່ຂຽນຂຶ້ນມາ. ສະນັ້ນ ນ້ອງໆ ນ້ອງໃດສົນໃຈກໍສາມາດລອງນຳເອົາໄປໃຊ້ເບິ່ງເນາະ ວ່າມັນຈະໄດ້ຜົນບໍ່. ແລ້ວສຳລັບຄລິບວິດີໂອນີ້ ລາວຊື່ກໍຈະມາແບ່ງປັນສອນພຽງແຕ່ເທົ່ານີ້ເນາະ. ແລ້ວຖ້ານ້ອງໆຄິດວ່າຄລິບວິດີໂອນີ້ມີຄວາມຮູ້ ແລະ ໃຫ້ຄຸນຄ່າ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກໍຢ່າລືມຄອມເມັນ ເພື່ອເປັນກຳລັງໃຈໃຫ້ລາວຊື່ເດ້ເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ໃນຄລິບວິດີໂອຕໍ່ໄປ. ສຳລັບຄລິບວິດີໂອນີ້ ລາວຊື່ຕ້ອງຂໍລາໄປກ່ອນ. 好的，大家再见。